ມື້ນີ້ເຮົາຢູ່ກັບເກມເມີລາວ. ມື້ນີ້ເຮົາເປັນຄລິບທີ່ມີສາລະຫຼາຍໆເລີຍເນາະ ສຳລັບຄົນທີ່ຢາກຫຼິ້ນແອັບຂອງຝັ່ງປະເທດໄທ ແຕ່ມັນຍັງບໍ່ເຂົ້າລາວ ຢ່າງເຊັ່ນເກມ ROV ເນາະ ຂອງຂ້ອຍກໍມີແລ້ວນີ້ ຕົວນີ້ເລີຍ ເປັນຂອງແທ້ເນາະ. ໂອເຄ ວິທີການໂຫຼດຄື ເຂົ້າໄປທີ່ Play Store ກ່ອນເນາະທຸກຄົນເນາະ ເຂົ້າໄປທີ່ Play Store ກ່ອນເລີຍ ຕ້ອງເຂົ້າໄປກ່ອນເນາະ ເອົາໃຫ້ສອນເນາະ. ໂອເຄ ອັນນີ້ບໍ່ຕ້ອງຫ່ວງ ດຽວອັນນີ້ຍັງບໍ່ແມ່ນຂັ້ນຕອນມັນເທື່ອ. ກ່ອນອື່ນເລີຍເນາະ ຕ້ອງໄປໂຫຼດສອງແອັບນີ້ມາກ່ອນ. ພິມເຂົ້າໄປ TA ລິງຢູ່ລຸ່ມຄລິບເລີຍເນາະ ໄທ VPN ເນາະ ພິມເຂົ້າໄປເນາະ. ບັດນີ້ໃຫ້ໄປຕິດຕັ້ງເນາະ ຕິດຕັ້ງເລີຍ ຕິດຕັ້ງເລີຍເນາະ. ແລ້ວທ່ານຕິດຕັ້ງແລ້ວແລ້ວ ເຂົ້າໄປທີ່ພິມຄຳວ່າ Open ລິງຢູ່ຄລິບເໝືອນເດີມ ຢູ່ລຸ່ມຄລິບເໝືອນເດີມ. ແລ້ວກະໂຫຼດມາ ໂຫຼດແລ້ວລຽບຮ້ອຍເນາະ. ບັດນີ້ອອກເລີຍ ໄປເຂົ້າທີ່ແອັບນີ້. ໂອເຄ ສົມມຸດຖ້າມີແອັບນີ້ ເຮົາບໍ່ມີແອັບນີ້ ເຮົາຈະເປີດ VPN ຕົວນີ້ບໍ່ໄດ້. ໂອເຄ ໂອເຄ ເຂົ້າໄປເນາະ Thailand VPN ໄທບໍ ລືມລະ. ໂອເຄ Thailand ແມ່ນລະເນາະ ໃຫ້ກົດເປີດບ່ອນນີ້ເລີຍ. ກົດຖ້າໄປ ແບບນີ້ໄປບ່ອນໃດເນາະ ມັນຂຶ້ນກະແຈບ່ອນນີ້ເນາະ. ອັນນີ້ກໍໄປເຂົ້າທີ່ຕັ້ງຄ່າຂອງຜູ້ຊົມກັນເລີຍ ຕັ້ງຄ່າເນາະ ເຂົ້າໄປທີ່ Application ເຂົ້າໄປທີ່ນີ້ ເຂົ້າທີ່ Application ແລ້ວກໍລ້າງຂໍ້ມູນ Play Store ເນາະ ຕ້ອງລ້າງກ່ອນ ລ້າງ ຢູ່ໃສວະ Play Store ນີ້ ລ້າງຂໍ້ມູນເນາະ ກົດທີ່ ທີ່ຈັດເກັບ ທີ່ຈັດເກັບແລ້ວເນາະ ຈັດການຂໍ້ມູນ ລົບ ຈົບຂ່າວ. ຍັງບໍ່ຈົບເທື່ອດອກ ເຂົ້າທີ່ Play Store ບັດນີ້ ຄ້າງໆແບບນີ້ ຖ້າໜຶ່ງເນາະ ເລີ່ມມັນຈະເປັນແບບນີ້ຢູ່ແລ້ວ. ມັນບໍ່ເປັນນຳໂທລະສັບ ມັນເປັນກັບການເຊື່ອມຕໍ່ກັບປະເທດໄທເນາະ ມັນຈະເນັດແຮງຂຶ້ນ ການໃຊ້ VPN ໄທນີ້ເນາະ. ຖ້າໜຶ່ງ ກົດບ່ອນນີ້ເລີຍເນາະ ແຈ້ງໃຫ້ ຊັນຮູ້ຂ່າວສານ ແລະ ຂໍ້ມູນເນາະ ກົດໄປ ຍອມຮັບ ປຶບ ເນາະ ລອງພິມເບິ່ງ ROV ROV ນີ້ແຫຼະເນາະ. ໂອເຄເນາະ ສຳລັບວັນນີ້ກໍບາຍບາຍທຸກຄົນເນາະ ກໍຢ່າລືມໄປເຮັດຕາມທີ່ບອກເນາະ ກໍບໍ່ມີວິທີອື່ນແລ້ວເນາະ ນອກຈາກວິທີນີ້ ກໍໄປໂຫຼດມາຊະ ເກມນີ້ເນາະ. ດຽວເທື່ອໜ້າອາດຈະໄລຟ໌ສະຕຣີມເກມນີ້ກໍອາດເປັນໄປໄດ້ເນາະ. ສຳລັບມື້ນີ້ບາຍບາຍທຸກຄົນ ຢ່າລືມກົດໄລ ກົດແຊ ແລະ ກົດ Subscribe ບາຍ.